ນີ້ໃນນາມຜູ້ທີ່ວ່າໄດ້ຖືກວິກິດທາງດ້ານໃນຄອບຄົວນີ້ແຫຼະ ການສູນເສຍໃນຄອບຄົວຂອງພວກເຮົາ ທາງສະມາຄົມເພິ່ນກະໄດ້ມີນ້ຳໃຈໃຫ້ການຊ່ວຍເຫຼືອຕາມ ອັນນີ້ກະແມ່ນເປັນກົດຂອງສະມາຄົມ ລະບຽບຂອງສະມາຄົມເນາະ ສະມາຊິກຜູ້ໃດສູນເສຍກະໄດ້ຮັບຜົນປະໂຫຍດສິດທິຂອງໂຕນີ້ ແລະກະມີຄວາມສະແດງຄວາມຮູ້ບຸນຄຸນຕໍ່ທາງຄະນະກຳມະການວັດ ແລະກະສະມາຊິກທັງໝົດທຸກຄົນຂອງວັດ ຂອງສະມາຄົມ ບໍ່ແມ່ນຂອງວັດເນາະ ທີ່ໄດ້ໃຫ້ຍື່ນມືມາໃຫ້ການຊ່ວຍເຫຼືອຄອບຄົວຂອງພວກເຮົາໃນຍາມນີ້. ຂໍພວກທ່ານຈົ່ງມີແຕ່ສຸຂະພາບແຂງແຮງ ແລະກະຂໍໃຫ້ພວກທ່ານຈົ່ງນຳພາສະມາຄົມ ແລະວັດວາອາຮາມຂອງພວກເຮົາ ຂໍໃຫ້ໄປສູ່ຜົນສຳເລັດ ແລະກະບໍ່ໃຫ້ທອດຖິ້ມອຸດົມການໂຕນີ້ ໃຫ້ສືບຕໍ່ປະຕິບັດ ດ້ວຍພວກຂ້າສະໜັບສະໜູນຕະຫຼອດໄປ. ຂໍຂອບໃຈຫຼາຍໆ. ຕຸລາເອີຍ ຢ່າລືມເດີພວກເຮົາເດີ. ເອົາປຸ້ມມາ.